ຍິນດີຕ້ອນຮັບເຂົ້າສູ່ Vico Talk EP ທີ 1. ມື້ນີ້ເຮົາຈະມາເວົ້າເລື່ອງຂອງ Exchange Crypto ແຫ່ງໃຫຍ່ທີ່ສຸດຂອງໂລກ ກໍຄື Binance Exchange ທີ່ມີ CZ ເປັນປະທານ ຫຼື ເຈົ້າຂອງກະດານເທຣດ. ດັ່ງທີ່ເຮົາຮູ້ກ່ຽວກັບຂ່າວຄຣິບໂຕທີ່ກຳລັງດັງຢູ່ ນະ ປັດຈຸບັນນີ້, ໃນວັນອັງຄານທີ່ຜ່ານມາ ທີ່ມີຜູ້ຄົນ ກໍຄືລູກຄ້າໄດ້ພາກັນໄປຖອນຫຼຽນ Stablecoin USDC ອອກຈາກ Binance Exchange ຈຳນວນຫຼວງຫຼາຍ, ຈົນເຮັດໃຫ້ Binance ປິດການຖອນໄປເປັນເວລາ 8 ຊົ່ວໂມງ. ຫຼັງຈາກນັ້ນຈຶ່ງກັບມາໃຫ້ບໍລິການການຖອນຄືນອີກຄັ້ງໜຶ່ງ. ແລະ ໃນວັນພຸດນີ້ ຊາງເຜິງເຊົາ ຫຼືວ່າ CZ ປະທານຂອງ Binance ໄດ້ອອກມາເວົ້າວ່າ ຕອນນີ້ເງິນ ຫຼືວ່າ USDC ກຳລັງກັບເຂົ້າມາສູ່ກະດານເທຣດອີກເທື່ອໜຶ່ງ. ແຕ່ເຖິງແນວໃດກໍຕາມ, ໃນອີກຫຼາຍເດືອນຂ້າງໜ້າ, ພວກເຮົາຍັງຈະພົບກັບອຸປະສັກຫຼາຍອັນກ່ຽວກັບຕະຫຼາດຄຣິບໂຕຢູ່. CZ ບອກວ່າໃນວັນພຸດນີ້ ໃນກະດານເທຣດຄຣິບໂຕຂອງ Binance ກັບມາເປັນປົກກະຕິຄືເກົ່າແລ້ວ. ເຊົາບອກວ່າປະມານ 1.14 ຕື້ໂດລາທີ່ຖືກຖອນອອກໄປໃນວັນອັງຄານ, ແຕ່ວ່າຍັງບໍ່ແມ່ນຍອດທີ່ສູງສຸດທີ່ເຄີຍຖອນອອກຈາກ Binance ເທື່ອ ຫຼື ຍັງບໍ່ຕິດ Top 5 ຊ້ຳໃນການຖອນຄັ້ງນີ້. ເຊົາບອກວ່າສາເຫດທີ່ຢຸດໃຫ້ບໍລິການການຖອນ USDC ນະເວລານັ້ນ ຍ້ອນວ່າມີບາງທະນາຄານຢູ່ໃນອັງກິດ ກໍຄືນິວຢອກ ບໍ່ສາມາດໃຫ້ບໍລິການ ຫຼື ບໍ່ໄດ້ເປີດເທື່ອ, ສະນັ້ນຈຶ່ງໄດ້ຢຸດການຖອນກ່ອນ, ແລ້ວຫຼັງຈາກນັ້ນ 8 ຊົ່ວໂມງຕໍ່ມາກໍເປີດບໍລິການໃຫ້ຖອນເປັນປົກກະຕິ. Nascent ບໍລິສັດວິເຄາະບລັອກເຊນ ໄດ້ກ່າວໃນວັນອັງຄານຜ່ານມາວ່າ ຫຼາຍກວ່າ 3 ຕື້ໂດລາໄດ້ຖອນອອກຈາກ Binance ໃນ 7 ມື້ຜ່ານມາ, ແຕ່ Nascent CEO Alex ໄດ້ເວົ້າວ່າ ສະຖານະການນີ້ມັນແຕກຕ່າງຈາກຂອງ FTX ທີ່ເຫັນການຖອນເງິນອອກຫຼາຍໆພັນລ້ານໂດລາພ້ອມໆກັນ. ເຂົາຍັງເວົ້າອີກວ່າ ການທີ່ເຫັນຄົນຖອນເງິນອອກຈາກ Binance ຈຳນວນເລັກນ້ອຍ ອາດຈະບໍ່ສົ່ງຜົນກະທົບປານໃດ, ເພາະໃນ Binance ມີຊັບສິນປະມານ 60 ພັນລ້ານ ຫຼືວ່າ 60 ຕື້ໂດລາ. ເພາະເງິນທີ່ຖອນອອກໄປປະມານ 3 ຕື້ໂດລາ ຈຶ່ງເປັນເປີເຊັນພຽງໜ້ອຍດຽວໃນການຖອນຄັ້ງນີ້. ເຊົາແຫ່ງ Binance ໄດ້ພະຍາຍາມສະແດງເຖິງຄວາມເຂັ້ມແຂງຂອງ Binance Exchange ວ່າຍັງສາມາດໄປຕໍ່ໄດ້, ເຖິງແມ່ນວ່າອີກຫຼາຍເດືອນຂ້າງໜ້າຈະພົບກັບຄວາມລຳບາກ, ຄວາມທ້າທາຍຕ່າງໆກໍຕາມ, ແຕ່ເມື່ອພວກເຮົາຜ່ານມັນໄປໄດ້, ພວກເຮົາຈະເຂັ້ມແຂງກວ່າເກົ່າ. ນີ້ແມ່ນ CZ ໄດ້ຂຽນລົງໃນບລັອກຂອງ Bloomberg. ເຖິງແນວໃດກໍດີ, ນັກລົງທຶນກໍຍັງຮຽກຮ້ອງໃຫ້ທາງ Binance ມີຄວາມໂປ່ງໃສໃນການເຮັດທຸລະກິດຂຶ້ນຕື່ມ. ເຖິງແມ່ນວ່າໃນເດືອນທີ່ແລ້ວ ທາງ Binance ຈະອອກມາສະແດງຫຼັກຖານເຖິງ Reserve ຫຼືວ່າເງິນສຳຮອງຂອງ Binance ສູງເຖິງ 101 ເປີເຊັນ, ແຕ່ແນວໃດກໍຕາມ, ນັກກວດສອບບັນຊີຂອງ Binance ກໍບອກວ່າມັນຍັງບໍ່ພຽງພໍທີ່ຈະ cover ກັບເງິນຝາກຂອງລູກຄ້າເທື່ອ. ທາງໂຄສົກຂອງ Binance ເອງກໍຍັງບໍ່ອອກມາມີຄຳເຫັນໃດໆຕໍ່ກັບຄຳເຫັນດັ່ງກ່າວນັ້ນ. ອັນນີ້ແມ່ນສະພາບໂດຍລວມຂອງກະດານເທຣດຄຣິບໂຕທີ່ໃຫຍ່ທີ່ສຸດຂອງໂລກ ກໍຄື Binance Exchange ທີ່ມີຂ່າວມີການຖອນເງິນຢ່າງຫຼວງຫຼາຍໃນວັນອັງຄານທີ່ຜ່ານມາ, ແຕ່ໃນມື້ນີ້ວັນພຸດກໍຖືວ່າເປັນປົກກະຕິແລ້ວ ແລະ ກໍມີຫຼຽນຄຣິບໂຕ ຫຼືວ່າ Stablecoin ຢ່າງ USDC ກັບຄືນມາຢູ່ໃນກະດານເທຣດຫຼາຍຂຶ້ນອີກເທື່ອໜຶ່ງ. ສະນັ້ນຈຶ່ງທາງ CZ ຫຼືວ່າເຊົາໄດ້ຝາກເຖິງລູກຄ້າຜູ້ມາຝາກຫຼຽນບໍ່ຕ້ອງເປັນຫ່ວງເນາະ.